ສະບາຍດີພີ່ນ້ອງ ສະບາຍດີທຸກທ່ານທຸກຄົນທີ່ຕິດຕາມບຸນຍູເນາະ. ມື້ນີ້ອີກໜຶ່ງ EP ເປັນ EP ທີ 5 ແລ້ວພີ່ນ້ອງເນາະ EP ທີ 5 ຫຼື EP ທີ 6 ທີ່ບຸນຍູໄດ້ນຳສະເໜີເລື່ອງລາວຂອງການຊ່ວຍເຫຼືອຄອບຄົວທ້າວສຸນທອນເນາະ. ພໍດີມື້ນີ້ເຂົາເຈົ້າເທພື້ນເນາະ ເຂົາເຈົ້າມີການເທພື້ນ ແລ້ວກໍເລີຍບຸນຍູກໍເລີຍຊິມາອັບເດດເນາະ ອັບເດດການດຳເນີນການໃຫ້ພີ່ນ້ອງໄດ້ເບິ່ງເນາະ. ບຸນຍູຂີ່ລົດຈັກມາເນາະ ຫາກໍມາຮອດ ເພາະວ່າສຸນທອນເນາະ ໂທຫາບຸນຍູວ່າ ພໍດີມີນາຍຊ່າງເພິ່ນມາເຮັດວຽກໃຫ້ວ່າຊັ້ນຊະ. ທີ່ຈິງບຸນຍູວ່າຄັນວ່າຊິເຮັດແລ້ວໂທບອກບຸນຍູເດ້ ບຸນຍູຊິໄດ້ມາຕິດຕາມເບິ່ງນຳຈັ່ງຊີ້ນະ. ແລ້ວເພິ່ນວ່າມື້ວານນີ້ຫັ້ນຊ່າງເພິ່ນເຮັດໄປຫ້ອງນອນແລ້ວ ແລ້ວອີກຫ້ອງທາງນອກນີ້ເພິ່ນກຳລັງເຮັດ ແລ້ວເພິ່ນກໍບອກບຸນຍູມາເນາະ. ຈັ່ງຊັ້ນບຸນຍູກໍຊິໄດ້ຖ່າຍພາບມາໃຫ້ພີ່ນ້ອງໄດ້ເບິ່ງ ໃຫ້ພີ່ນ້ອງໄດ້ເບິ່ງເຫັນການເຄື່ອນໄຫວກັນໄປນຳເນາະ. ຈັ່ງໃດກໍຕ້ອງຂອບໃຈທຸກຄົນທີ່ຕິດຕາມເດີ ເບິ່ງເດີ ຕິດຕາມ. ກະເບິ່ງອັນນີ້ກ່ອນເນາະ ຫີນຊາຍກະຖືວ່າຍັງຢູ່ ກະຍັງຢູ່ ແຕ່ຫີນນີ້ໝົດໄປເຄິ່ງໜຶ່ງ. ໄປເບິ່ງຕົວຈິງເບິ່ງນຳກັນ. ຈັ່ງໃດກໍຂອບໃຈທຸກຄົນທີ່ໃຫ້ກຽດຕິດຕາມບຸນຍູ. ຂໍໃຫ້ທຸກຄົນທີ່ຕິດຕາມບຸນຍູໄດ້ບຸນໄດ້ກຸສົນໄປນຳກັນ. ຄືການຊ່ວຍເຫຼືອນີ້ເນາະ ກະດັ່ງທີ່ບຸນຍູໄດ້ເວົ້າໃຫ້ພີ່ນ້ອງຟັງວ່າ ເປັນການຊ່ວຍເຫຼືອທຶນຂອງພວກເຮົາເນາະ. ຄືບຸນຍູກັບພໍ່ທອງຕັນໄດ້ມີການປະກອບສ່ວນນຳກັນໃນການຊ່ວຍຄອບຄົວເພິ່ນ. ໄປເບິ່ງນຳກັນວ່າເພິ່ນເຮັດຫຍັງແດ່ແລ້ວ ມີຄົນຈັກຄົນ ມີຊ່າງຈັກຄົນ. ປາດໂທ້ ອາເລັມບໍ່? ອາເລັມແລ້ວ ອາເລັມແລ້ວ. ເປັນແນວໃດ? ສອງອາເລັມ ສອງອາເລັມນຳກັນ ສີ່ຄົນນີ້ ຫ້າຄົນນີ້. ໂອ້ ມີນາຍຊ່າງໃຫຍ່ເດ້. ປະໂທ້ ໜາເຕີບບໍ່ເນາະ? ຍັງວ່າ 4 ເຊັນ ສາມຕໍ່ເຄິ່ງນະ. ຮະ? ນ້ອຍກວ່ານີ້. ສາມຕໍ່ເຄິ່ງກໍຖືວ່າໜາເຕີບ. ເງິນມາແທກກັນບ້ານ ໂອ້ ໃຊ້ເອົາເນາະ. ຫື? ເງິນມາແທກບ້ານ ຄົນເຮົາກໍບໍ່ພໍດອກ ຫີນສະຕິກຕົວນັ້ນນະ. ອັນນີ້ ເອົາແຈ້ງພຸ້ນແຫຼະມານະ ນີ້ນະ. ໂອ້ ພຸ້ນນະ ໃຊ້ໂອ້ ຕົວນັ້ນຫີນນະ. ເຮັດໃຫ້ມັນຄອຍໄປໜ້ອຍໜຶ່ງແຫຼະ. ເຂົາລ້າງຫ້ອງລ້າງຫ້ອງແລ້ວບໍ່ໄລ່ເດ້. ແມ່ນແຫຼະ ລ້າງຫ້ອງແລ້ວບໍ່ໄລ່ເດ້. ກະຕົວນີ້ກະຊິໝົດອີກປະມານສາມເປົາເຄິ່ງເນາະ. ແລ້ວອັນນີ້ເປົາທີເທົ່າໃດນີ້ນະ? ອັນນີ້ເປົາທີສາມ. ກໍຊິພໍຢູ່. ໂອ້ ກໍຖືວ່າໜາເຕີບເນາະ. ອັນນີ້ບໍ່ລ້າງດີໆ ນັ້ນແຕກເດ້ ອັນ ປ້າເນາະ. ປ້ອງທາງນີ້ເລີຍເນາະ ບໍ່ປ້ອງກາງໜ້ອຍເຖິງເນາະ. ອັນນີ້ນະ ບ່ອນນີ້ນະ ປ້ອງກາງໃຫ້ມັນ ຕົວນີ້ໃຫ້ມັນໄດ້ດັນກາງໂລດ. ແບບອັນນີ້ນີ້ນະ ຕົວເອົາຕັດໄມ້ໃຫ້ມັນເຂົ້າພໍດີ ອັນເຄິ່ງກາງເສົານີ້ນະ ຂ້ອຍວ່າ. ນີ້ນະ. ເອົາ ບັດຕົວເບື້ອງນີ້ມາໃຫ້ມັນອັນນັ້ນພໍດີນີ້ ຢ້ານເວລາບັດເຮົາເທ ຢ້ານມັນຊິອັນນັ້ນຕິບໍ? ແຕ່ວ່າເທຕົວນີ້ໄປໃຫ້ມັນຕົວນັ້ນ. ຕົວນີ້ກໍໃຫ້ມັນໄດ້ຍ່ອງຫັ້ນນະ. ເອົາໄມ້ມາໃສ່ນີ້. ເປັນຕໍ່ກັນ ຕັດສີ່ແປດໃສ່ ສີ່ແປດກໍໄດ້ ຕັດສີ່ແປດກໍໄດ້ ເອົາເຄຍໆ ແລ້ວກໍລ້າງດີເດ້ ບ່ອນນີ້ມັນມັກອັນເຫີບກັນກໍເນາະ. ອັນນີ້ນະ ຄານນີ້ນະ ຕ້ອງ ແມ່ນໆໆ ຈົ່ງໃຫ້ມັນຂຶ້ນເຄິ່ງກາງເລີຍ. ໃຫ້ມັນຕໍ່ ແລ້ວກໍລ້າງເດ້ ອັນນີ້ນະ ມັນເປັນຂີ້ຊາຍຂີ້ດິນນີ້ນະ ຢ້ານເວລາເຮົານີ້ ຕົວນັ້ນກໍເຊາະອອກເດ້. ຈັ່ງນັ້ນມັນແຕກເດ້ ແຕກບ່ອນນີ້ນີ້ແຫຼະ ແຕກບ່ອນເຮົາຢຽບນີ້ແຫຼະ. ເດີ ເລັມເດີ ລ້າງຄານເດີ. ໂອ້ ມັນກະເຫຼືອລະຕິປູນນີ້ນະ. ອັນນີ້ນະ. ພໍດີນີ້ ໜາເຕີບບໍ່ເນາະ. ບໍ່ ໃສ່ໝາກຫີນນະ. ພໍແລ້ວນະ ພໍ່ວຽງ ພໍກ່ອນ. ເອົາມາ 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 ລໍມາກ່ອນ. ເອົາມາອີກ ຄັນມີແລ້ວເອົາ ເອົາມາລໍເຜື່ອໄວ້ນະ. ອີກລໍໜຶ່ງ. ເອົາມາທອດແລ້ວກໍຊຸບໄວ້. ຕັດໄມ້ 48 ໃສ່ກໍໄດ້ ໂຕຊື່ໆນະ. ນີ້ລ່ອນໂຕນັ້ນເດ້ ເທິງໃສ່ເລີຍນະ. ຮະ? ເອີ ໂຕຊື່ໆໃສ່ໂລດນີ້ ໂຕນັ້ນຊື່ດີ. ເພາະວ່າເຮົາແທະ ບັດເຮົາເທເບື້ອງນີ້ໄປແລ້ວມັນໄປປົກກັນເດ້. ເອົານັ້ນແຫຼະພີ່ນ້ອງ ເລື່ອງດຳເນີນການເທຫ້ອງນີ້ ແລ້ວກໍເຂົາເຈົ້າກໍກໍ່ນີ້ ອັນນີ້ກໍກໍ່ລຽບຮ້ອຍແລ້ວເດ້. ກໍ່ສີ່ກ້ອນ ເຮົາຕິແຕ່ອັນປ່ອງຢ້ຽມຢາກສູງເນາະ ໄອ້ເຖິກເນາະ. ເອີ ມັນຕ້ອງຍ່ອງ. ໂອ້ ບັດນີ້ຜູ້ຊິໄປອັດໄປໄຂໂດ ຄັນເອົາລົງມາ. ເທຄານແລ້ວ ແລ້ວພໍດີ ອັນຊ້ຳດິນບລັອກກ້ອນສຸດທ້າຍນີ້. ເອີ ແມ່ນໆ ເທຄານແລ້ວ ແລ້ວຊ່ຳນີ້ພໍດີ. ແຕ່ກໍບໍ່ເປັນຫຍັງ ຄັນສົມມຸດສຸເຈົ້າຢາກແກ້ກໍແກ້ ເອົາລົງກໍໄດ້ເນາະ. ແບບອັນໂຕອື່ນຕື່ມຫັ້ນນະ. ແທກຕົວຈິງແລ້ວກໍຕັດ ແລ້ວກໍລ້າງຄານເດ້ ໃຫ້ມັນ ເອີ ເດ້ ໂຕນັ້ນເດ້ ໂຕຢູ່ກ້ອງມືເຈົ້ານະ ຕິດເສົາຫັ້ນນະ ມັນອຸປຸບຢູ່ນະ. ໄອ້ເຢັນເອົາໄປເຊາະໄດ້ໄໝ? ເອົາອັນສ່ວນໄປເຊາະເດ້. ມັນມີອັນຂີ້ປູນນະ ຂີ້ປູນຕິດຢູ່. ອາ ເລມຈັດການເນາະ. ບໍ່ ຂີ້ປູນລຸ່ມພຸ້ນນະ. ເລີຍມາປະເນຍ ເລີຍ. ໂອ້ໂຫ ເລີຍ. ເອົ້າ ຊິໄປເລື່ອນຢູ່ນີ້. ເອີ ນີ້. ໂອ້ ອັນນີ້ກູຕັດບໍ່ເປັນ ເອົາເທບດຶງມາທາງນີ້ເດ້. ເອົາ ຕັດເລີຍ ເອົາເທບວ່າບໍ່ເປັນ. ເອີ ຊິເອົາແຕ່ເຄິ່ງດຽວ. ເອີ ເອົາເຄິ່ງດຽວ. ໄມ້ມີດພຸ້ນແລ້ວນະ ໄມ້ເຂົານັ້ນນະ ພຸ້ນນະ ຄ້າງນະ. ເປັນຫຍັງລະ ເອົາລົດ ຕັດລົດ ມັນບໍ່ໄດ້ອັນນັ້ນແລ້ວແຫຼະ. ມັນນັ້ນເຮົາກໍຕັດໃສ່ອັນສີໜ້າຫັ້ນ ຕັດກະໂຖງສີໜ້າຫັ້ນ. ເອີ ແມ່ນ. ບໍ່ແມ່ນໄປທາງໜ້າໃດ ດຶງ ມາທາງໜ້າກໍໄດ້ ທາງໜ້າກໍໄດ້. ເອົາແທ້ ກູແທ້. ວ້າວ ຕັດເລີຍ ນີ້ບໍ່ເປັນ. ນັ້ນແຫຼະພີ່ນ້ອງ ໂອ້ ໃກ້ຊິໄດ້ຢູ່ແລ້ວກໍ ເອົາ ຖ່າຍທອດໃຫ້ພີ່ນ້ອງເບິ່ງຄືຈັ່ງຊັ້ນເດີ. ຕິດຕາມຕອນຕໍ່ໄປຕື່ມເດີພີ່ນ້ອງເດີ. ຄ້ອນອັນດຽວໜຶ່ງເນາະ ມີແຕ່ຂວານ. ຄ້ອນບັກຫຼາຍໆ ພຸ້ນນະ ຢູ່ທາງເອັນເດີ. ເອົາ ກໍໄປເອົາມາຊັ້ນວ່າ ກູບໍ່ໃຊ່ແມ່ນເຮືອນ ກູຊິຮູ້ບ່ອນ. ເອົາ ກູກໍເອົາແລ້ວ. ອັນເລີຍ ຄ້ຳນີ້ມາ. ເທໄວ້ແລ້ວກໍນັ້ນແລ້ວເດ້. ນີ້ກໍເຮັດຂັ້ນໄດຂຶ້ນກ່ອນ. ຂັ້ນໄດຂຶ້ນໄປນອນກ່ອນ. ສະບາຍ. ຮະ? ຂຶ້ນເຄື່ອງຂຶ້ນໄປເທິງ. ເອີ ເທພື້ນແລ້ວ ແລ້ວກໍນີ້ ກັນນີ້ກໍກັນຝົນແດ່ແລ້ວເດ້. ກໍນີ້ ຄັນບານາມານະ ຄັນປ່ອງຢ້ຽມມັນສູງນະ ຫຼຸດລົງກໍໄດ້ ແມ່ນບໍ່? ປ່ອງຢ້ຽມມັນສູງຫຼາຍນະ ໂຕນັ້ນມັນ ເອີ ທັບນີ້ອອກ ແລ້ວກໍດຶງອັນ ຫຼືວ່າເມີນປາດແລ້ວກໍເນາະ ມັນສູງຫຼາຍນະ. ປູນອັນນີ້ເຮົາເລືອກບໍ່ພໍ ທໍ່ຄັນ ທໍ່ຄັນໄວ້ເນາະ. ເອີ ເອົາແຕ່ວ່າຫຼອກ ແຕ່ຄືເວົ້າແນ່ ຄັນຫາມັນປ່ອງຢ້ຽມສູງນະ ຄັນເຈົ້າວ່າມັນສູງນະ ເອົາລົງກໍເອົາລົງ. ເອີ ບໍ່ພຽງກັນກໍຢ່າມັນ. ບໍ່ສູງຫຼອກ ມັນເບິ່ງຂອງມັນແລ້ວມັນບໍ່ສູງຫຼອກ. ກໍແຕ່ວ່າດອກ ອັນນີ້ຂຶ້ນກັບຜູ້ຢູ່ດອກ ຂ້ອຍແທ້ກໍເວົ້າຊື່. ແມ່ນດີເດ້ ອາເລັມຢຽບເດ້. ເອີ ລອງແມ່ຢຽບຕະປູນະ. ບໍ່ເປັນຫຍັງດອກ. ຢຽບເປັນແກັດກໍຍັງບໍ່ເປັນຫຍັງ. ເປັນຊ່າງ. ແກັດເຮັດເບິ່ງ. ໂຕປູນແດງຫັ້ນຍັງເຫຼືອຈັກເປົາ? ເດ້ ສອງເປົາກໍໄດ້ຫ້ອງນີ້ນີ້. ດິນບລັອກ ດິນບລັອກອັນໝົດພໍດີນີ້ ດິນບລັອກນະ. ຍັງບໍ່? ໂອ້ ກໍຍັງຫຼາຍເຕີບເນາະ. ເອີ ກໍໄດ້ໄປຫຼາຍເຕີບ. ມີເງິນກໍໄປຊື້ວົງຫັ້ນມາ. ມີເງິນກໍຊື້ວົງຫັ້ນມາ ກໍໃຫ້ມັນໄດ້ກໍ່ຂ້າງວົງຫັ້ນຕື່ມ. ໂອ້ຍ ມີທຸກຄົນ. ເດ້ ກໍເຫຼືອຫຼາຍຢູ່ເດ້ ດິນບລັອກ. ຄັນວ່າກໍ່ໂຕນີ້ແລ້ວ ແລ້ວກໍຍັງເຫຼືອໂຕນີ້ ກໍຖືວ່າໄດ້ໄປຫຼາຍເຕີບ ພີ່ນ້ອງເອີຍ. ນີ້ ບໍ່ຢູ່ວ່າ ນີ້ກໍເຫຼືອຢູ່ປະມານ 100 ໜຶ່ງ ໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ 36 36 72 72 ປະມານ 100 ໜຶ່ງເດ້ ກໍຍັງໄດ້ຫຼາຍເຕີບ. 100 ໜຶ່ງກໍ ກ້ອນ ກ້ອນໜຶ່ງ 4700. ອັນນີ້ເປັນເຮືອນເກົ່າ. ຄັນຊິເວົ້າເທຂຶ້ນມາເກືອບເຄິ່ງອັນນັ້ນພຸ້ນໄດ໋ເນາະ ເກືອບເຄິ່ງອັນ ເກືອບຂຶ້ນມາເດັ່ນບວກຫຼາຍເຕີບ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ບຸນໂຍຖ່າຍໃຫ້ພີ່ນ້ອງເບິ່ງ. ຫຼັງຈາກທີ່ແລ້ວນີ້ແລ້ວກະ ເຂົາເຈົ້າຊິເອົາປູນນີ້ເຮັດ ເຮັດຄານໂຕນີ້ນີ້. ກໍມີແຕ່ວ່າຄັນມື້ໃດມື້ໜຶ່ງ ຄັນແລ້ວ ກ່ອນຊິອັນນັ້ນນະ ກ່ອນຊິອັນນັ້ນນະ ບອກຂ້ອຍເດີ ກ່ອນຊິຍ້າຍເຄື່ອງມານະ. ນອນນີ້ກ່ອນກໍໄດ້. ເອີ ຍັງວ່າ ປາດໂທ້ ໄດ້ຕິດບ້ານຕິດຫຍັງກໍໄດ້ ຍ້າຍເຄື່ອງມາ ຊິນາ ຕິດບ້ານຫັ້ນ. ຊິໄດ້ຊື້ລົດແທັກອີກຢູ່. ເອົາ ຈັ່ງຊັ້ນແຫຼະພີ່ນ້ອງ ບຸນໂຍຖ່າຍທອດໃຫ້ພີ່ນ້ອງເບິ່ງເນາະ. ເບິ່ງຕິດຕາມຕອນຕໍ່ໄປອີກຕື່ມເດີ. ຂອບໃຈທຸກຄົນ.